ໜໍ່ໄມ້ ໄປເຮັດໜໍ່ໄມ້ສົ້ມ ໂອ້ ຈົນໄດ້ແບກພຸ້ນວ່າ. ຂອງເຮົາມີແຕ່ໜໍ່ສ່ຳນີ້ລະ. ພໍເຫັນແລ້ວບັກຫຼາຍເນາະ. ໜ້າຈະລົງໄປເບິ່ງ ມາເຮັດໜໍ່ໄມ້ສົ້ມ ເຮັດກະເນາະ ບໍ່ໄດ້ກິນພໍເທົ່າໃດດອກ. ບ້າ ຍາກ ມັນຍາກ. ມັນບໍ່ແມ່ນເດ້ ແກ່ໂພດ. ແກ່ກໍບໍ່ເອົາ. ເອົາ ເລີ່ມຖືກລະ ເຮັດໜໍ່ໄມ້ສົ້ມໄວ້ຂາຍບາດນີ້ນະ ສອງໜໍ່. ມື້ໜ້າຕັດ ລຸ້ນນີ້ເດ້. ໄປເຫັນຫັ້ນ. ມື້ໜ້າຕັດໃສ່ສະເລັງນະ. ໃຫ້ມີບັກໂຈ້ມານັ້ນ ມາຟັກເຮັດໜໍ່ໄມ້ສົ້ມມ້ຽນໃສ່ປຸກໃສ່ຫຍັງມ້ຽນ. ຫຼາຍແມ່ນບໍ່ລຸ້ນນີ້? ນີ້ລະ ຢູ່ສວນຂອງລຸ້ນຊື່ໆລະ ຂ້ອຍເຫັນລະ ຕັດຜັກ. ຮັບລູກຫັ້ນລະ ທາງທີມຂອງ ລືມຊື້ບັກປີມາໃສ່ລາບ ລາບໝູ. ເອົາຊອກເອົາຢູ່ກໍໄດ້ ແມ່ນມີສຸກຊະບໍ່? ເອົາມາແຕ່ເຮືອນອາໂປ້ມື້ນັ້ນ. ໄປເຮືອນອາໂປ້ລາວເອົາໃຫ້. ເອົາມາ. ທາງທີມຂອງ ມາເບື້ອງເໜືອນີ້ແມ່ນດ່ານຄຳ ໄປພຸ້ນເກົ້າລ້ຽວ ເຮືອນຢູ່ຈິ້ມກັນ ໄປຢູ່ດອນພຸ້ນ ເຮືອນບັກຫ່າງໆ. ຮັບເອົາລູກ ບໍ່ໄດ້ເຮັດວຽກ ເມືອເອົາເຮັດໜໍ່ໄມ້ສົ້ມ ໜໍ່ໄມ້ ເອົາໜໍ່ໄມ້. ໂອ້ ອູໂນ່ນີ້ ໃຊ້ໂນນຂີ້ເຫຼັກກໍໄດ້ ເປັນ ໂອ້ ໂນນຂີ້ເຫຼັກລະ. ເປັນຜູ້ບ່າວໂນນຂີ້ເຫຼັກກໍໄດ້. ເຮືອນຢູ່ດອນພຸ້ນວ່າ ບ້ານຄົນກໍຫ່າງໆ ບັດຢູ່ເກົ້າລ້ຽວດ່ານຄຳນີ້ ໂອ້ ຖີ່ຈັດ ຈົນບໍ່ມີໝ່ອງວ່າງ. ກ້ານແມງອີ. ໂອ້ ມັນກ້ານແມງອີຄະ. ອັນນີ້ລູກມາຢາມ ເຂົາພັກວຽກພັກງານ ຊື້ຊີ້ນມາເຮັດລາບ ລາບໝູ ລາບໝູ. ພໍແລ້ວລະປີເນາະ ກ້ວຍທານີ. ໂອ້ ຈະເປັນຂົ້ວຫຼາຍ ຈະຊິຕຳແລ້ວ. ຢ່າມັນ ໂອ້ ໄດ້ກຳດຽວກໍພໍແຮງ. ຄ່ອຍຕຳໄປ. ເຮັດເທື່ອໜ້າກໍເຮັດໄວ້ດົນມັນກໍບໍ່ຫອມ. ຢູ່ດອນເດ້ ເອົາແມ່ນນະ. ໄປຫົວໜ້າຫວາ ຫົວໜ້າກຳຫວາ. ລາວໂອນມາລະ. ເຄື່ອງໃນໝູ. ໂອນເຂົ້າຂອງເມຍກູກໍໄດ້ ໂອນເຂົ້າຂອງເມຍກູກໍໄດ້. ແລ້ວມື້ແລງມາຈັ່ງໂອນໃຫ້ມັນອັນນັ້ນນະ. ມີເອົາມາແຕ່ເຮືອນອາໂບພຸ້ນເດ້. ພໍໂອນເທື່ອ ໂອນໃຫ້ເມຍກູກ່ອນ ຕອນນີ້ບໍ່ມີເງິນຊື້ກິນແລ້ວນີ້. ມາດອນແມ່ນີ້ ເນີ້ຍ. ພັກວຽກພັກງານກໍມາເຮັດຢູ່ເຮັດກິນ ກິນເຂົ້າກິນນ້ຳ ຊຸມກັນ. ຂ້ອຍວ່າແລ້ວ ບໍ່ແມ່ນເງິນອ່າງນ້ຳ. ນີ້ແລ້ວແລ້ວຊະບໍ່? 6 ລ້ານ. ເອົາກິນກ່ອນ. ດີແລ້ວມັນເຫຼືອ. ບໍ່ແລ້ວ ໂບກແລ້ວເດ້. ກວາດຕິດເປັນຕົວມີລ້ານຫ້າ. ກິນເຂົ້ານຳກັນ. ໄດ້ເຮັດວຽກມາຢາມອີ່ແມ່ອີ່ພໍ່. ລາບໝູ ລາບໝູ ແກງໝູ. ກໍເຫັນ ມີແຕ່ແນວໝູໆ ຜັກ ມີແຕ່ໝູ. ເກັບເອົາຢູ່ຄຣີມຮົ້ວຄຣີມຮາວນີ້ແຫຼະ. ເອົາໜໍ່ເຫັດມາສົ່ງ. ແລ້ວເອົາມານັ້ນ ລູກເຕົ້າມາເອົາໜໍ່ໄມ້ໄປເຮັດໜໍ່ໄມ້ສົ້ມ ແລ້ວກໍຊື້ຫຍັງຢູ່ຫຍັງກິນມາເຮັດສຸມກັນ. ເຂົ້າເຊົ້ານີ້ ເຊົ້າບໍ່ ຄືວ່າສວຍ? ເຊົ້າ ເຊົ້າ ເຊົ້າເລີຍ ສວຍເລີຍ. ຄັກເນາະ. ພໍດີກິນ. ແກງເນາະ. ໝູບໍ່ຂິວກ້າວໄປ ບໍ່ໄດ້ ມັນຂິວກ້າວ. ໂອ້ຍ ສ່ວນຫຼາຍຮ້ານໃນວຽງບໍ່ກິນເນາະ. ຊື້ແຕ່ລາວ ຊື້ ຮ້ານອື່ນບໍ່ແມ່ນ ຊີ້ນຄວາຍ ຊີ້ນງົວ ຊື້ນຳລາວ ຊີ້ນຫຍັງກໍຄືກັນ. ແລ້ວຄົນນັ້ນຕື່ມເນາະ ກໍຕື່ມນະ. ອໍ ຈັບມາ ເຂົ້າມາຊື້ນ ໃຊ່ ໃຊ່ ໃຊ່. ຮອດໂມງລະເບິດແລ້ວແທ້. ຖ້າຖາມເຂົາວ່າມາດອນມາ ເຂົາວ່າ ເມື່ອກີ້ເຂົາມັກຊື້ ເຂົາ ເອົາໜໍ່ໄມ້ເດ້ ລຸ້ນນັ້ນກໍ ປອກເມືອນຳ ສອງໜໍ່. ພຸ້ນນະ ມີແຕ່ເປືອກ ບໍ່ລາວເອົາກໍເອົາແຕ່ຍອດຊີ້ເດ້ ຕັດໆອອກ ເຫັນບໍ່ ບ້ອງມັນຖິ້ມ. ໂອ້ 30,000 ກໍໄດ້ແຕ່ 10,000 ເນາະ. ຢູ່ສວນເຮົານີ້ ໄດ້ຫຼາຍເດ້. ໂອ້ ສູງລະ. ເອົາໂລດນະ. ເອົາໄປແມ່ກຳ. ແລ້ວເຜົາ ຍາມໃດກໍລູກເປີດຕູ້ລຳໂພງຢູ່ຊອກ ວ່າງກິນເຂົ້າດີໆ ເອົາຕິບເຂົ້າມາໃຫ້ ໄອ້ກຳບັດເປີດເພງແຮງເນາະ. ຊອກ ເຮົາໄປໂຈມເອົາ ໂອ້ ມຶງຈະໃຫ້ກູຕາຍບໍ່ກຳ. ໂອ້ ໄດ້ຫຼາຍກໍໄດ້ປີນີ້ໂຈ. ແມ່ນເບິດລະນີ້ນະ ອອກໜໍ່ບໍ່ໄດ້ນີ້ ໜໍ່ໃຫຍ່ແລ້ວບໍ່ຂຸດເອົາເບິດ ບັດນີ້ບໍ່ໃຫ້ລາວຂຸດເອົາບັດນີ້. ຜັກນີ້ລາວບໍ່ໄດ້ມາຕັດ ລາວຄືວ່າຫັ້ນບັກກະແມນ. ຕັດກ່ອນນີ້. ເອົາເກັບເອົາແຕ່ຢູ່ນະ ເກັບເອົາແຕ່ໂຕມັນກູດນະ ເກັບເອົານະ. ຜັກຊຸບນີ້ ໂອ້ຍ ກູດເຂົາກໍເອົາ ເຮົາຕັດສັ້ນໆ ຕັດສັ້ນເດ້. ມີແຕ່ຊົ່ວໂມງປາຍ 2 ຊົ່ວໂມງນະ ມາເກັບກັບລາວຫັ້ນນະ. ອັນນີ້ຂະໜາດລາວມາເກັບມື້ວານນີ້ເດ້ນີ້ ເຫັນບໍ່ ພຸ້ນ ຕັດເອົາແຕ່ໂຕງາມໆ. ຄ່ອຍເລັມໄປໄດ້ ຜັກຍາມນີ້ນະ. ວ່າຊິຟັນໂຕນີ້ອອກ ຢ່າພຸ້ນລະ ບໍ່ໄດ້ອັນນັ້ນລະ. ຜູ້ໃດ? ຜູ້ເຫັນມາເທື່ອນະ. ບໍ່ແມ່ນສຽງມັນອອກບາງໜຶ່ງ. ຄືວ່າສຽງມັນໄອ. ບັກອະລອຍ ງອບແທ້. ເຫັນໜໍ່ດຽວແລ້ວ ບໍ່ ຄັນຊົ່ວໆ ລາວຊົ່ວອັນນີ້ ມີແຕ່ໜໍ່ໃນດິນ ລາວກໍຊິມາຊື້ຂອງເຮົາເດ້. ນີ້ເດ້ ເຫັນບໍ່? ນີ້ ສະປອດນີ້ ມັນຫຼາຍແລ້ວເນາະ. ຈັກດອກຫຼອກເທົ່າລັນນີ້ ກໍເລີຍ 20 ປາຍພັນ 20,000 ກີບ. ໂອ້ ພຸ້ນລະວ່າ ຫ້ວຍ ໂລໜຶ່ງ 30,000 ວ່າຊັ້ນ 2 ໂລ ໂລປອກໄດ້ໜ້ອຍດຽວ ກູບໍ່ກິນແລ້ວ ກູກິນຊີ້ນມັນດີກວ່າເນາະ ໜໍ່ລັນ. ມາແລ່ນໂລໜຶ່ງ 25 ທີ່ອອກມາໃໝ່ໂລ 50 ພັນ. ໂອ້ຍ ພໍກິນລະ ໂລໜຶ່ງ 50 ພັນ 2 ໂລກໍປອກບໍ່ໄດ້ພໍໂລ. ເອົ້າ ໂລໜຶ່ງໄດ້ແກງໜ້ອຍໜຶ່ງຫັ້ນນະ ນ້ອຍ. ສັບເອົາໂລດ ມັນນັ້ນ. ໂລໜຶ່ງນະ ອັນຄອບຄົວແມ່ລີນະໄດ້ກິນຄົນລະໜໍ່. ໂອ້ຍ ໄປແລ້ວ.